ສະບາຍດີທຸກຄົນ ສະບາຍດີ FC ທາງເມືອງໄທໝົດສູ່ຜູ້ສູ່ຄົນເດີຈ້າ. ເອົາ ພັກເລື່ອງຂອງຜູ້ບ່າວຜູ້ສາວງາມໆ ຫຼໍ່ໆ ຈາກປະເທດໄທກ່ອນທຸກຄົນ. ມື້ນີ້ກໍມາເບິ່ງການພັດທະນາຂອງປະເທດໄທອີກຕື່ມຈັງຫວັດໜຶ່ງນະທຸກຄົນ. ກໍຄືຢູ່ຕ່າງຈັງຫວັດຂອງປະເທດໄທກໍມີຄວາມຈະເລີນແບບພັດທະນາບໍ່ເຄີຍຢຸດກັນເລີຍ. ແລະ ຄລິບນີ້ກໍບ່າວພິມໄດ້ໄປເຫັນການກໍ່ສ້າງອຸໂມງຢູ່ທີ່ຈັງຫວັດອະໄລນະ ນະຄອນລາຊະສີມາບໍທຸກຄົນ ຫຼືວ່າຢູ່ໂຄລາດ ຢູ່ໂຄລາດນະ ຢູ່ທີ່ໂຄລາດ ເຂົາມີການກໍ່ສ້າງອຸໂມງ ອຸໂມງລອດຖະໜົນ ລອດພື້ນຖະໜົນນະທຸກຄົນ. ເຊິ່ງວ່າງົບການກໍ່ສ້າງກໍຫຼາຍຮ້ອຍລ້ານກັນເລີຍທຸກຄົນ. ໄປ ດຽວເຮົາຈະໄປເບິ່ງຄລິບກັນ ແລ້ວກໍຈະຄຸຍກັນເລື່ອງນີ້ໄປແບບຍາວໆ. ມື້ນີ້ກໍມີຂໍ້ມູນເລັກໆນ້ອຍໆມາຕ້ອນມາຝາກນະທຸກຄົນ. ເມືອງໄທພັດທະນາໄມ່ເຄີຍຢຸດເລີຍ ຂະໜາດວ່າຢູ່ຕ່າງຈັງຫວັດຍັງຂະໜາດນີ້ແລ້ວທຸກຄົນ. ໄປ ມາເບິ່ງພາບມຸມສູງກັນກ່ອນທຸກຄົນ. ນີ້ຄືຈຸດທີ່ວ່າຈະມີການກໍ່ສ້າງອຸໂມງລອດພື້ນຖະໜົນນະທຸກຄົນ ຢູ່ທີ່ໂຄລາດ. ພາບມຸມສູງນີ້ກະເຫັນລົດຕິດໜາແໜ້ນກັນເລີຍນະທຸກຄົນ. ແລ້ວກະເມືອງໄທເຂົາແກ້ບັນຫາຂອງລົດຕິດໂດຍການເຈາະອຸໂມງລອດພື້ນນີ້ທຸກຄົນ. ຈຸດທີ່ເຂົາມີການຕຽມພື້ນທີ່ທີ່ຈະເຮັດສ້າງເປັນອຸໂມງ ກໍຄືຢູ່ຕົງກາງຂອງຖະໜົນນັ້ນເລີຍທຸກຄົນນະ. ເລີ່ມມີການກັນພື້ນທີ່ເພື່ອຈະມີການຂຸດເຈາະພື້ນຖະໜົນ ສ້າງເປັນອຸໂມງ. ນີ້ມາແລ້ວທຸກຄົນ. ສຳລັບຄລິບບ່າວພິມມາເບິ່ງນີ້ກໍມີການເລີ່ມລົງມືໄດ້ຫຼາຍເປີເຊັນແລ້ວແຫຼະນະທຸກຄົນ. ມີການສ້າງມາຫຼາຍເດືອນກັນແລ້ວນີ້ ຫຼາຍເດືອນ ຫຼາຍໆປີແລ້ວ ບ່າວພິມກໍບໍ່ແນ່ໃຈຄືກັນ. ແຕ່ວ່າມື້ນີ້ມີຂໍ້ມູນເລື່ອງຂອງງົບປະມານນະທຸກຄົນ ແລ້ວກໍການກໍ່ສ້າງນະທຸກຄົນ. ເຊິ່ງວ່າ ຄຣມ ອະນຸມັດງົບປະມານ ປະມານ 849 ລ້ານບາດ ໃຫ້ດຳເນີນການກໍ່ສ້າງໂຄງການລອດແຍກປະໂດກ ຮອງຮັບການຈະລາຈອນຂາເຂົ້າ ແລະ ຂາອອກຕົວເມືອງນະຄອນລາຊະສີມາ. ອໍ ລາຊະສີມາ ລາຊະສີມານີ້ຢູ່ພາກໃຕ້ແມ່ນບໍ່ທຸກຄົນ? ລາຊະສີມາຈຳນວນຫົກຊ່ອງຈະລາຈອນ ໄລຍະທາງ 1,750 ກິໂລເມດ ກໍຖືວ່າເປັນໄລຍະທາງຂອງອຸໂມງທີ່ວ່າຍາວຫຼາຍນະທຸກຄົນ 1,750 ກິໂລເມດ. ບໍລິສັດ ອຶງທົ່ງກີ ຈຳກັດ ເປັນຜູ້ຮັບເໝົາ ໃຊ້ເວລາ 1,080 ວັນ, ງົບປະມານໃນການສ້າງກໍຢູ່ທີ່ 849 ລ້ານບາດ ແລະ ລອດທາງແຍກນະຄອນລາຊະສີມາ ຮອງຮັບການຈະລາຈອນຈາກຈັງຫວັດຂອນແກ່ນ ລ້ຽວຂວາໄປຈັງຫວັດສະລະບູລີ ຈຳນວນສອງຊ່ອງຈະລາຈອນ ລວມໄລຍະທາງຢູ່ທີ່ 1,181 ເມດ. ໂອ້ໂຫ ເລີ່ມຕົ້ນບໍລິເວນໜ້າສູນເພາະຊຳ ອະໄລນະທຸກຄົນ ອ່ານຍາກໆໜ້ອຍໜຶ່ງ. ເລີ່ມຕົ້ນບໍລິເວນໜ້າສູນເພາະຊຳເທດສະບານນະຄອນລາຊະສີມາ ເຖິງໜ້າສະຖານີບໍລິການນ້ຳມັນເຊື້ອເພີງ PT ໂດຍມີບໍລິສັດ ຫຼາຍໆບໍລິສັດນະທຸກຄົນທີ່ວ່າສ້າງ. ເຊິ່ງວ່ານີ້ກໍເປັນຂໍ້ມູນເລັກໆນ້ອຍໆທຸກຄົນ, ບ່າວພິມກໍອ່ານພາສາໄທບໍ່ຄ່ອຍເກັ່ງ ກໍຄ່ອນຂ້າງຈະຟັງແບບຍາກໆນິດໜຶ່ງນະທຸກຄົນ. ນີ້ ພາບຈຳລອງທີ່ທຸກຄົນໄດ້ເຫັນນີ້ກໍ ຖ້າວ່າສ້າງເສັດມາກໍຈະເປັນປະມານນີ້ນະທຸກຄົນ. ຢູ່ໜ້າເທີມິນໍໂຄລາດໃຊ່ໄໝ ທີ່ວ່າເປັນຫ້າງຂະໜາດໃຫຍ່. ກໍຖືວ່າເມືອງໄທ ຂະໜາດວ່າຢູ່ຕ່າງຈັງຫວັດເຂົາຍັງສ້າງເຖິງຂະໜາດນີ້ກັນເລີຍນະທຸກຄົນ. ມີການສ້າງອຸໂມງຂຶ້ນມາເພື່ອລະບາຍການຕິດຂັດ ຫຼືວ່າລົດຕິດຂອງເສັ້ນທາງໃນເມືອງ. ໂອ້ ກະອຸໂມງກະຖືເປັນອຸໂມງ ໜ້າຈະແມ່ນອຸໂມງປະມານສອງເລນນີ້ບໍ ໃຊ່ໄໝທຸກຄົນ? ຕາມທີ່ບ່າວພິມໄດ້ເຫັນອັນພາບຈຳລອງມາ ກະຖືວ່າເປັນອຸໂມງທີ່ວ່າຍາວນະທຸກຄົນ ຫຼາຍພັນເມດກັນເລີຍ. ຕອນນີ້ກໍສ້າງກັນໄປເລື້ອຍໆນະທຸກຄົນ, ອາດຈະເຈີຊ່ວງຂອງຝົນແດ່ ແດດຮ້ອນແດ່ ອາກາດອົບເອົ້າແດ່ ແຕ່ວ່າເຂົາກໍຍັງສ້າງຢູ່ທຸກວັນ. ຜູ້ໃດຢູ່ໃກ້ໆຈຸດທີ່ວ່າມີການສ້າງນີ້ກໍບອກບ່າວພິມກໍໄດ້ນະທຸກຄົນ. ເຊິ່ງວ່າການກໍ່ສ້າງນີ້ກໍໜ້າຈະແມ່ນເລີ່ມມາຕັ້ງແຕ່ວັນທີເທົ່າໃດອະ ທີ 29 ສິງຫາຄົມ ໃນປີທີ່ຜ່ານມານີ້ບໍ ນະທຸກຄົນ. ນີ້ມຸມດ້ານສູງນະທຸກຄົນ, ມຸມດ້ານສູງກໍຈະເປັນແບບນີ້ ປະມານນີ້ກັນເລີຍ. ອໍ ຂ້າງບົນກໍມີທາງຂ້າມຖະໜົນນະ ຍາວນະທຸກຄົນ ພັນກວ່າເມດ ພັນກວ່າກິໂລ ພັນກວ່າເມດ ກໍຖືວ່າໃຊ້ໄລຍະເວລາກໍຄົງຈະຫຼາຍເດືອນເລີຍແຫຼະ ຫຼາຍປີເລີຍແຫຼະນະ. ນີ້ ບາງຈຸດກໍມີການເທຄອນກຣີດໄປຮຽບຮ້ອຍແລ້ວທຸກຄົນ. ກໍຖືວ່າຂ້າງໜຶ່ງກໍລົດຍັງຕິດຢູ່ ເພາະວ່າມີການປິດຊ່ອງຈະລາຈອນ. ນີ້ ຄົນງານເຂົາກໍມີການເທຄອນກຣີດລົງໄປບົນພື້ນ. ສັງເກດວ່າເຫຼັກເສັ້ນທີ່ວ່າເຂົາໃສ່ລົງໄປພື້ນນີ້ເປັນເຫຼັກເຍອະມາກໆທຸກຄົນ ແລ້ວກໍເປັນເຫຼັກຂະໜາດໃຫຍ່ກັນເລີຍ ໃນການທຳພື້ນຖະໜົນເຂົ້າໄປໃນອຸໂມງນະທຸກຄົນ ເຫັນບໍ່? ໂອ້ ເຫຼັກນີ້ຖືວ່າໃສ່ເຍອະມາກນະທຸກຄົນ ໃສ່ເຍອະມາກ. ຜູ້ໃດຜ່ານໄປມາເຄີຍເຫັນໄດ້ແລ້ວທຸກຄົນ. ປັດຈຸບັນນີ້ ວັນນີ້ນີ້ ເຂົາສ້າງໄປໄດ້ປະມານຈັກກີ່ເປີເຊັນລະນະ? ເພາະວ່າຄລິບບ່າວພິມເອົາມານີ້ກໍມີການສ້າງມາກ່ອນໜ້ານັ້ນແລ້ວທຸກຄົນ. ແຕ່ວ່າຕອນນີ້ກໍ ຈຸດນີ້ກໍອາດຈະມີການເທຄອນກຣີດໄປເປັນທີ່ຮຽບຮ້ອຍໝົດແລ້ວແຫຼະນະ ທາງເຂົ້າໄປໃນພື້ນອຸໂມງທຸກຄົນ. ນີ້ແຫຼະຄືການພັດທະນາທີ່ວ່າຫຼາຍປະເທດບໍ່ເຄີຍມີ ແຕ່ວ່າປະເທດໄທກໍເຮັດໄດ້ນະ. ຂະໜາດວ່າຢູ່ຕ່າງຈັງຫວັດເຂົາຍັງສ້າງອຸໂມງຂະໜາດຍາວສ່ຳນີ້ເລີຍທຸກຄົນ. ຈະເລີນມາກ ຈະເລີນຮຸ່ງເຮືອງ ສ້າງເລື້ອຍໆນະ. ລົດຕິດຂັດ ໄດ້ພື້ນຖະໜົນ ຖ້າວ່າສ້າງອຸໂມງມາ ລົດຕິດຂັດອີກ ເມືອງໄທເຂົາກໍຈະສ້າງທາງຍົກລະດັບ ທາງດ່ວນ ມໍເຕີເວ ຂຶ້ນມາເລື້ອຍໆ ແບບບໍ່ມີການຢຸດເລີຍ. ພື້ນດິນຕິດຂັດ ກໍສ້າງຂຶ້ນມາສູງອີກ ເຮັດທາງຍົກລະດັບຂຶ້ນມາ ກໍຖືວ່າມີການປ່ຽນແປງໄປເລື້ອຍໆນະ. ນີ້ທຸກຄົນ ພາບຈຳລອງ ຖ້າວ່າສ້າງແລ້ວກໍຈະເປັນປະມານນີ້ນະ. ກໍຖືວ່າມີຄວາມເລິກຢູ່ນະທຸກຄົນ ຄວາມສູງຢູ່ນະ. ສັງເກດຈາກພາບຈຳລອງນີ້ ຂີ່ເຂົ້າໄປໃນອຸໂມງນີ້ ມຸມສູງທຸກຄົນ ຂີ່ລອດເຂົ້າໄປເລີຍ. ໂອ້ຍ ບັນຍາກາດມັນຈະເປັນແນວໃດນະທຸກຄົນ? ຄົງຈະແບບມີເຕັມໄປໂດຍອະໄລ ດອກໄຟໃນອຸໂມງ. ໂອ້ ເບິ່ງຈາກພາບນີ້ແລ້ວກໍມີປະມານຫົກຊ່ອງຈະລາຈອນນະທຸກຄົນ ຫົກຊ່ອງຈະລາຈອນ ຫົກເລນ. ໃຫຍ່ເດ້. ບ່າວພິມຄິດວ່າມີແຄ່ສອງຊ່ອງຈະລາຈອນ ແຕ່ທີ່ຈິງນະມີຫົກ ໄປກັບໃຊ່ໄໝ? ຖະໜົນໄປກັບ ເປັນອຸໂມງໄປກັບ. ວ້າວ ອັນນີ້ກໍເທຄອນກຣີດມາສັກໄລຍະແລ້ວນະທຸກຄົນ. ນີ້ມາເບິ່ງໃກ້ໆທຸກຄົນ ດຽວເຂົາຈະຖ່າຍໃຫ້ເບິ່ງວ່າການສ້າງອຸໂມງດ້ານລ່າງນີ້ເປັນປະມານໃດ. ກໍແບບນີ້ເລີຍທຸກຄົນ ໃສ່ຄອນກຣີດຈຳນວນເຍອະ. ອັນນີ້ກໍຄົງຈະແມ່ນອະໄລ ທໍ່ລະບາຍນ້ຳ ຮ່ອງລະບາຍນ້ຳນີ້ແຫຼະ ທີ່ມີການວາງສ້າງໄປກ່ອນນະທຸກຄົນ. ຂອບຄຸນຫຼາຍໆນະທຸກຄົນ ຂອບຄຸນທີ່ວ່າຫຼາຍຄົນເຂົ້າມາເບິ່ງຄລິບຂອງຄຸນພິມທຸກຄົນ ແລ້ວກໍທັກທາຍສະບາຍດີພີ່ນ້ອງທາງໂຄລາດກັນແດ່ນະທຸກຄົນ ຈັງຫວັດນະຄອນລາຊະສີມານີ້. ພາບຈຳລອງທຸກຄົນ ຫຼາຍໆມຸມ ຫຼາຍໆພາບ ໃຫ້ເບິ່ງລວມກັນເລີຍນະ. ຖ້າວ່າແລ້ວເສັດມາກໍຫຼາຍຄົນກໍຄົງຈະແບບຢາກໄປລອງນະທຸກຄົນ ເພາະວ່າເປັນທາງລອດທີ່ວ່າສວຍງາມຫຼາຍ ອຸໂມງທີ່ວ່າສວຍງາມຫຼາຍ. ນີ້ ພາບປົກກະຕິກໍຢູ່ເບື້ອງຂວາມືວົງກົມທຸກຄົນ. ຖ້າວ່າສ້າງເສັດມາກໍຈະເປັນປະມານນີ້. ສວຍນະທຸກຄົນ ສວຍມາກເລີຍແຫຼະ. ນີ້ຄືການພັດທະນາຂອງປະເທດໄທຢູ່ທີ່ຕ່າງຈັງຫວັດນະ. ຂະໜາດວ່າຕ່າງຈັງຫວັດເມືອງໄທເຂົາຍັງທຳອຸໂມງໃຫ້ປະຊາຊົນໄດ້ໃຊ້ແບບຫຼີກລ່ຽງລົດຕິດຂັດ ແລ້ວກະພັດທະນາເສັ້ນທາງຄົມມະນາຄົມການເດີນທາງໃຫ້ສະດວກສະບາຍໄປແບບບໍ່ເຄີຍຢຸດກັນເລີຍທຸກຄົນ. ທຳແລ້ວທຳອີກກໍທຳເລື້ອຍໆໄປນະ ກັບຄລິບຂອງຖະໜົນປະເທດໄທ ແລ້ວກະການຈະເລີນເຕີບໂຕ ການພັດທະນາຢູ່ເລື້ອຍໆຂອງເມືອງໄທທຸກຄົນ. ຜູ້ໃດມີຄລິບດີໆ ຢ່າລືມຄອມເມັນກັນມາ ແລ້ວກໍຜູ້ໃດຢາກເຫັນຄລິບແບບບ່າວຫຼໍ່ສາວງາມຂອງເມືອງໄທກັບຫຼາຍໆອາຊີບ ກໍຄອມເມັນກັນເຂົ້າມາ. ດຽວພິມໄປຫາຄລິບມາທຳໃຫ້ນະທຸກຄົນ. ຊ່ວງນີ້ກໍອາກາດກໍໜາວແຮງທຸກຄົນ. ບ້ານບ່າວພິມກໍມື້ນີ້ກໍ 18 15 ອົງສາກັນເລີຍ ຕ່ຳສຸດ 15 ອົງສາ ກໍຖືວ່າໜາວສຸດໆເລີຍ. ບ້ານຂອງ FC ເປັນແນວໃດ ຄອມເມັນກັນໄດ້ນະ. ຮັກສາສຸຂະພາບກັນໄດ້ທຸກຄົນ. ເຈີກັນຄລິບໜ້າເດີ. ຂອບຄຸນຫຼາຍໆ.